ງຽບຄັກໆແດ່ເນາະ. ໂດຍ ໃຊ້ພາອັນຍ່າງຂຶ້ນເທິງກັນໄປເນາະ ນັ່ງນີ້ກໍໄດ້. ໂຕ ບັນໄດລາວກະເນາະ ຊາດວ່າຄວາມຫ່າງເພິ່ນນະ. ອຶບ ອຶບ ໂອ້ ໂອ້ ນັ່ງຢູ່ນີ້ກໍໄດ້ເນາະ. ໂອ້ ມັນຊິບໍ່ຫັກບໍ່? ຫຶ? ບໍ່ຫັກ. ໝັ້ນໃຈນະ? ໂດຍ. ບໍ່ແມ່ນຫຍັງເດ້ເນາະ ອັນຖາມນີ້ແມ່ນຫຍັງ ຢ້ານມັນຫັກລົງນີ້. ດີໆໄດ໋. ປາໂຕ ພີ່ນ້ອງເອີຍເນາະ ງານຫຍັງເດ້ນີ້ເນາະ ມີໂຕະມີເຕັນ ສົງໄສມີງານໃຫຍ່ເນາະ. ໂອ້ ທາງນັ້ນກະໝໍ້ເນາະ ອັນນ້ຳຮ້ອນ ອາຍຖ້ວນໆຢູ່ ກຳລັງຊິມີງານໃຫຍ່ ພີ່ນ້ອງເອີຍເນາະ ຢູ່ໝູ່ບ້ານຂອງນ້ອງຄົວເນາະ. ບ່າວບຸນກໍມາເຮືອນບຸດສະຫວາຕາກົມຄັ້ງແລກເລີຍພີ່ນ້ອງ. ມາກໍມາພໍ້ອັນນ່າ ເພິ່ນກຳລັງຊິກະກຽມງານແຕ່ງບໍ່ ຫຼືວ່າງານຫຍັງພີ່ນ້ອງເນາະ. ປ້າ ຍິ່ງໃຫຍ່ຂະໜາດເລີຍ ໂຕະເຕັມ ໃຫ້ກວ່າແບບງານແບບອັນນັ້ນນີ້ເດ້ ຍິ່ງໃຫຍ່ດີເນາະ. ເບິ່ງໂຕະເຕັນເນາະ ໂຫ ຢູ່ພຸ້ນກໍມີເດ້ ນີ້ກໍມີ ແຕ່ບໍ່ຮູ້ວ່າເຈົ້າດຽວບໍ່. ໜຶ່ງ ສອງ ສາມ ໂອ້ໂຫ ກວ່າຮອດບ້ານເຮົາເນາະ. ເຈົ້າວ່າໃສ່ບັດເຊີນ ມັນໃສ່ບັດເຊີນຈັ່ງເນາະ. ເອົາຊະພີ່ນ້ອງເນາະ ຈັ່ງໃດກະມາທາງນີ້ກ່ອນ ບຸດສະບາກ່ອນພີ່ນ້ອງເນາະ. ບ່າວບຸນກໍຍັງບໍ່ໄດ້ເຄີຍຖາມນ້ອງເພິ່ນແບບຈິງຈັງຈັກເທື່ອພີ່ນ້ອງເນາະ ຍັງບໍ່ເຄີຍເຂົ້າມາເບິ່ງເຮືອນເບິ່ງຊານເພິ່ນເນາະ ມີແຕ່ວ່າພົບພໍ້ຢູ່ເຮືອນນ້ອງຫົວຊື່ໆ ພີ່ນ້ອງເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ກະ ໂອ້ຍ ອາກາດໃສ່ເສື້ອແຂນສັ້ນໄດ້ແລ້ວພີ່ນ້ອງເອີຍ. ທຳມະດາເນາະ ຖືວ່າບໍ່ແຮງປານໃດ ຄວາມເຢັນມື້ນີ້ ຈັ່ງແຫຼະ ຊ່ວງແລງໆເນາະ. ຫຼັງໃດ ຫຼັງນີ້ບໍ່ເຮືອນລາວ? ອັນນີ້ບໍ່? ໂດຍ. ເອົ້າ ບໍ່ແມ່ນຂີ້ຕະໄພບໍ່? ຂ້ອຍຖືວ່າຂີ້ຕະໄພລະເຮືອນຫຼັງນີ້ໄດ໋. ເນາະ ລາວນອນນີ້ບໍ່? ທີ່ເຈົ້າ ນ້ອງບຸດນອນຢູ່ເຮືອນນ້ອງຫົວ. ໂດຍ ໂດຍ. ເອົາ ດຽວຈັ່ງໃດກໍອັນນ່າ ຈັ່ງໄປຖາມທາງນ້ອງເພິ່ນພີ່ນ້ອງເນາະ. ໂອ້ ແລ້ວກໍພຸ້ນແຫຼະ ງານຕົງງານແຕ່ງເນາະ ແລ້ວເປັນເພື່ອນເຈົ້າສາວຢູ່ບໍ່ພີ່ນ້ອງເອີຍເນາະ. ຍິ່ງໃຫຍ່ຈ້ຳ ຊົງຊິມີເຄື່ອງສຽງແບບແໜ້ນກະຫຶ່ມຢູ່ເດ້ນີ້ເນາະ. ເພິ່ນກິນກັນນີ້ ປາດໂທ້ ງານແຕ່ງບໍ່ພໍ່ນີ້ນະ? ແມ່ນແຫຼະ. ໂອ້ໂທ້ ແມ່ນແຫຼະ. ທາງຜູ້ຍິງ ທາງຜູ້ຊາຍ? ທາງຜູ້ຍິງ. ອັນນີ້ທາງຜູ້ຍິງ. ແມ່ນ. ຜູ້ຊາຍບໍ່ຢູ່ພຸ້ນນະ? ຜູ້ຊາຍພຸ້ນ ຢູ່ບ້ານເຕັກພຸ້ນ ຢູ່ບ້ານໝູ່. ໂອ້ຍ ຈັດງານໃຫຍ່ນີ້ເນາະ. ງານໃຫຍ່ແລ້ວ. ອໍ ແລ້ວງົວຈັກໂຕເດ້ນີ້ເນາະ? ສອງໂຕ. ສອງໂຕ. ໂອ້ ຜູງງົວ ເບິ່ງບໍ່ໄດ້ ຈັກຊິແມ່ນໂຕໃດແລ້ວ ອັນຊິຖືກເຊືອດມື້ອື່ນເນາະ. ເອົາເບິ່ງນຳກັນພີ່ນ້ອງເອີຍ ວ່າໂຕໃດເນາະ. ມີແຕ່ໂຕຕຸ້ຍໆ ຊ້ຳ ເປັນໂຕທີ່ວ່າຖືກສັງຫານນະມື້ອື່ນນີ້ພີ່ນ້ອງເອີຍເນາະ. ແຕ່ວ່າເຫັນແລ້ວຢູ່ຫັ້ນນະ ກຳລັງຫຍັກຄໍໄວ້ຢູ່ ຮຽບຮ້ອຍແທ້ໂຕນັ້ນເນາະ. ອ້າວ ໂອ້ ພີ່ນ້ອງເອີຍ ຮະ? ມາແຕ່ບ້ານໜອງໝູ່ພຸ້ນແຫຼະ. ບ້ານໜອງ ບ້ານຫຍັງເກາະ? ບ້ານວັງໝູ່ ເສັ້ນທາງວິລະເດ້. ໂອ້ ບ້ານວັງໝູ່. ແມ່ນ. ໂອ້ ເສັ້ນທາງວິລະ ມາໄກດີເນາະ. ໂດຍ ທາງນັ້ນຊົງຊິເປັນຜູ້ໄທເດ້ເນາະ ເນາະ. ເອົາ ດຽວບໍ່ແລ້ວເຮົາຈັ່ງໄປເບິ່ງທາງນັ້ນນຳກັນພີ່ນ້ອງເອີຍເນາະ. ໄປ ດຽວໄປຫາທາງບຸດສະບາຕາກົມກ່ອນພີ່ນ້ອງເອີຍ. ໂອ້ ອັນນີ້ຄືຊິແມ່ນລະດັບນ້ຳບໍ່ອັນນີ້ນະ? ຄືຊິແມ່ນອັນນີ້ເນາະ ລະດັບນ້ຳຂຶ້ນຮອດພີ້ບໍ່? ເອົາ ຈັ່ງໃດກະມາເບິ່ງມາຊົມນຳກັນເນາະ ຍັງບໍ່ໄດ້ເຄີຍມາສຳຜັດຈິງໆຈັງໆຈັກເທື່ອພີ່ນ້ອງເອີຍ. ໂອ້ ຫຼັງນີ້ວ່າຕິເຮືອນເຈົ້າ? ໂອ້ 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 ບ່າວບຸນຍັງບໍ່ເຄີຍມາຈັກເທື່ອເນາະ. ໂຕ ສະບາຍດີ ສະບາຍດີເນາະ. ມີງານແຕ່ງບໍ່ມື້ນີ້ນະ? ໂດຍ. ບໍ່ ໄດ້ເປັນເພື່ອນເຈົ້າສາວຢູ່ບໍ່? ໂດຍ. ຮະ? ໂດຍ. ຈັດໜັກຈັດເຕັມເດີມື້ແລງນີ້ເນາະ. ມື້ອື່ນເຂົາເຮັດ. ບໍ່? ໂດຍ. ໂອ້ ໂດຍ ໂດຍ ມື້ອື່ນເນາະ. ໂດຍ. ວ່າຢ້ານເບິດມື້ໄດ໋ມື້ອື່ນນີ້ເນາະ. ໂດຍ. ກໍຄືພະເຈົ້າເຂົາບໍ່ໄດ້ເຮັດງານດອງ ເຂົາ ຮະ? ເຂົາຖືນະມັດສະການ. ອັນນີ້ບໍ່? ໂດຍ. ອໍ ເພິ່ນພະເຢຊູ. ໂດຍ. ອໍ ທາງຜົວໄດ້ຊະ ທາງຜົວກໍຄືກັນບໍ່ ຈັ່ງຊີ້ບໍ່? ບໍ່ ເຂົາບໍ່ໄດ້ເຂົ້າ. ຮະ? ເຂົາບໍ່ໄດ້ເຂົ້າທາງຜົວລະ ເຂົາເມືອເຮືອນຜົວລະ ເຂົາກໍເຮັດງານດອງຄືກັນ. ແຕ່ບໍ່ມີຕູ້ເຕັນຈັ່ງຊີ້ບໍ່? ມີຕູ້ ມີຢູ່ເນາະ ແຕ່ເຂົາບໍ່ໄດ້ເປີດ ເຂົາເປີດແຄ່ເພງນະມັດສະການ. ໂອ້ ເປີດເພງນັ້ນຢ່າງດຽວ. ໂດຍ. ເປີດເພງອື່ນຟັງບໍ່ໄດ້ບໍ່? ບໍ່. ອໍ ມັນຊິມ່ວນຢູ່ບໍ່ ເປີດແຕ່ເພງດຽວ? ເນາະ ອັນນີ້ວ່າຕິເຮືອນເຈົ້າຢູ່ກັບພໍ່ກັບນະ? ໂດຍ. ບ່າວບຸນຍັງບໍ່ໄດ້ເຄີຍມາຈັກເທື່ອເດ້ພີ່ນ້ອງເນາະ ຄັ້ງແລກເລີຍນະມາ. ອັນນັ້ນມີຫຍັງນະ ອັນກອງອັນນັ້ນນະ? ຈັນ. ຮະ? ຈັນ. ໃສ່ຫຍັງນັ້ນນະ? ໃສ່ປາ. ໃສ່ປາ. ໂດຍ. ມັນເຂົ້າໄປຢູ່ໃນນີ້ນະບໍ່? ເຂົາໃສ່ໃນຂອງນ້ຳເຊ ເຂົາຂຸດດິນແລ້ວເຂົາກະ ໂດຍ ໂດຍ ບໍ່ເຄີຍເຫັນຈັກເທື່ອພີ່ນ້ອງເນາະ. ໂດຍ. ແນວອັນວ່າດັກປາກະແປກໆເນາະ. ໂດຍ. ອັນນີ້ບໍ່ສວນຜັກເຈົ້າ? ໂດຍ. ໃຫ້ອອກໄດ້? ອອກແລ້ວ. ເອົານ້ຳໄປໃສ່ຫົດ? ເອົານ້ຳເຊຕັກ. ອັນນີ້ບໍ່? ໂດຍ. ອັນເຈົ້າໄປອາບນະ? ໂດຍ. ຢູ່ນີ້ເຈົ້າບັດໃກ້ກວ່າເນາະ? ໂດຍ. ໃກ້ເຊ. ໂຕ ເວລານ້ຳຂຶ້ນ ຂຶ້ນຮອດໃສນີ້ນະ? ກວ່ານີ້. ຫຶ? ລົບໝົດເທົ່ານີ້. ຖ້ວມບໍ່ນີ້? ໂດຍ ຖ້ວມໝົດເທົ່ານີ້ ບໍ່ເຫຼືອຫຍັງເລີຍ. ບໍ່ເຫຼືອບໍ່? ໂດຍ. ແຕ່ລະປີນີ້ປະມານຈັກປີມັນຂຶ້ນເທື່ອໜຶ່ງ ນ້ຳນີ້? ກວ່າປີ ມັນຂຶ້ນແຕ່ປີ 2019. ໂອ້ ຄືປີນັ້ນໜັກສຸດບໍ່? ໂດຍ. ອໍ ປີນັ້ນຄືໜັກສຸດແລ້ວ ປີ 2019 ເນາະ. ໂດຍ. ອັນລະດັບນ້ຳນີ້ແມ່ນບໍ່ເພິ່ນຝັງໄວ້ນີ້? ໂດຍ. ສະແດງວ່າເຮືອນຫຼັງນີ້ກໍຖ້ວມໝົດຕົວະນີ້? ຖ້ວມໝົດ. ໂດຍ ມັນເປັນພື້ນທີ່ຕ່ຳເນາະ. ໂດຍ. ມັນແຄມເຊ ຄືວ່າແຫຼະ ເຊຢູ່ໃກ້ໆເນາະ. ເຊເນາະ. ໂອ້ ມາທັງທີ່ບັນຍາກາດແບບວ່າທຳມະຊາດອີ່ຫຼີເດ້ ມາຢູ່ໃກ້ອັນນ່າ ລິມເຊນີ້ຄືວ່າແບບງຽບໆ ຄັກໆແດ່ເນາະ. ໂດຍ. ໃຊ້ພາອັນຍ່າງຂຶ້ນເທິງນັ້ນໄປເນາະ ນັ່ງຢູ່ນີ້ກໍໄດ້. ໂຕ ບັນໄດລາວກະເນາະ ຊາດວ່າຄວາມຫ່າງເພິ່ນນະ. ອຶບ ອຶບ ໂອ້ ໂອ້ ນັ່ງຢູ່ນີ້ກໍໄດ້ເນາະ. ໂອ້ ມັນຊິບໍ່ຫັກບໍ່? ຫຶ? ບໍ່ຫັກ. ໝັ້ນໃຈນະ? ໂດຍ. ບໍ່ແມ່ນຫຍັງເດ້ເນາະ ອັນຖາມນີ້ແມ່ນຫຍັງ ຢ້ານມັນຫັກລົງນີ້. ອີ່ຫຼີເດ້ ເບິ່ງ ຫາໝ່ອງຍຶດເຍືອກກ່ອນເດ້ ຢ້ານເດ້ເນາະ. ເນາະ ຕອນນີ້ນະ ໃຜຈະນອນຢູ່ນີ້ນະ? ມີແຕ່ພໍ່ແລ້ວກະນ້ອງ. ຢູ່ກັນຈັກຄົນນີ້ຫຼັງເບິ່ນນະ? ຫ້າຄົນ. ຫຼັງນີ້ໄດ໋? ໂດຍ. ມີແຕ່ວ່າເຈົ້ານະບໍ່ໄດ້ນອນນີ້ແລ້ວເນາະ? ໂດຍ. ຫຼັກໆນອນເຮືອນໃຜຊະຕອນນີ້? ນອນເຮືອນໝູ່ອີກ. ຮະ? ບໍ່ໄດ້ແມ່ນນອນເຮືອນສາວຫົວບໍ່? ແຕ່ກ່ອນກະເຄີຍນອນຢູ່ ແຕ່ບັດສາວຫົວໄປເຮັດວຽກລະນອນເຮືອນຜູ້ໜຶ່ງອີກ. ແຕ່ບັດສາວຫົວເມືອກະນອນເຮືອນສາວຫົວ. ໂດຍ ໂດຍ. ດຽວຕອນນີ້ກໍຄືບໍ່ໄດ້ນອນເນາະ? ໂດຍ. ມັນບໍ່ເປັນຕານອນເນາະ? ໂດຍ. ຄືວ່າແລ້ວກໍຢູ່ກັນຫຼາຍຄົນແລ້ວ ບັດນີ້ເປັນຜູ້ແຊກຜູ້ສາວແດ່ເນາະ. ກໍຕ້ອງໄປນອນເຮືອນໝູ່ກ່ອນ. ຄືຊິຫຼາຍປີບໍ່ໄດ້ເຮືອນຫຼັງນີ້ເນາະ? ໂດຍ. ອັນນີ້ນະປຸກຕັ້ງແຕ່ເຈົ້າຍັງນ້ອຍພຸ້ນບໍ່ ຫຼືວ່າຈັ່ງໃດ? ໂດຍ. ໂດຍ. ອັນນັ້ນໃຊ້ຊີວິດແບບວ່າຢູ່ແບບນີ້ນີ້ດົນເຕີບແລ້ວບໍ່? ດົນເຕີບແລ້ວ. ແຕ່ຂ້ອຍຍັງນ້ອຍ. ອັນວ່າອັນແມ່ເຈົ້າເສຍໄປຈັກປີແລ້ວຊະ? ແຕ່ຂ້ອຍຍັງປະມານອາຍຸ 12. 12 ປີ. ໂດຍ. ລາວເປັນໂລກຫຍັງ? ເປັນໂລກຢູ່ໃນທ້ອງນະ ເປັນໂລກຫຍັງກໍ ບໍ່ຈື່ແລ້ວເນາະ. ໂດຍ. ເສຍກໍເສຍຢູ່ເຮືອນຫຼັງນີ້ບໍ່? ໂດຍ. ໂດຍ ກໍຖືວ່າຈາກໄປດົນແລ້ວເນາະ. ໂດຍ. ຫຼາຍປີແລ້ວ ບັດນີ້ກໍເລີຍຢູ່ກັບພໍ່ກັບນ້ອງ. ໂດຍ. ໂດຍ ແລ້ວພໍ່ເຈົ້າໄປໃສຊັ້ນ? ໄປຊ່ອຍເຂົາເຈົ້າ ອັນງານນີ້ບໍ່? ໂດຍ. ຊ່ອຍງານນີ້ແຫຼະ ກະກຽມເນາະ. ໂດຍ. ເພິ່ນກໍເລີ່ມໜຶ້ງເຂົ້າໜຶ້ງຫຍັງແລ້ວພີ່ນ້ອງເອີຍ ກະກຽມງານ ເພາະວ່າມື້ອື່ນຊິມີງານໃຫຍ່ ງານໃຫຍ່ເນາະ. ໂດຍ. ງານແຕ່ງພີ່ນ້ອງເອີຍ ຍິ່ງໃຫຍ່ເລີຍແຫຼະມື້ອື່ນນີ້ເນາະ. ຟ້ອນເບິດມື້ແຫຼະມື້ອື່ນນີ້ພີ່ນ້ອງເອີຍ ເຕັ້ນລຳແຫຼະເນາະ. ຈັກຊິມ່ວນຫຼືບໍ່ແລ້ວ ເພິ່ນເປີດແຕ່ເພງອັນນະມັດສະການຕິ. ໂດຍ. ເພງອື່ນເປີດບໍ່ໄດ້ເນາະ. ໂດຍ. ໂອ້ ຜິດບໍ່? ຜິດຮີດບໍ່? ບໍ່ໄດ້ຜິດຮີດ ແຕ່ເຂົາຖືນະມັດສະການ ເຂົາບໍ່ໃຫ້ເປີດ. ບໍ່ໃຫ້ເປີດ. ໂດຍ. ຕ້ອງເປີດເພງດຽວ. ໂດຍ. ເພງກ່ຽວກັບອັນນີ້ຢ່າງດຽວນະເນາະ. ໂດຍ. ໂດຍ ໂດຍ ອ້າຍເນາະ ທາງນ້ອງເຈົ້າເດຊະ ນ້ອງເຈົ້າໄປໃສຊະ? ໄປໃສ່ກັບ. ໄປໃສ່ກັບໜູ. ໂດຍ. ຄືໄປໃສ່ແຕ່ເວັນແທ້? ລາວໃສ່ແຄມພູພຸ້ນ. ໃສ່ແຄມພູ. ໂດຍ. ເອົາ ລາວໄປຫາຢູ່ຫາກິນເຮົາເນາະ. ໂດຍ. ຜູ້ຊາຍລາວຫວາ? ໂດຍ ສອງຄົນ ສາມ. ຈັກປີນ້ອງ? ຜູ້ໜຶ່ງລະ 12 ຜູ້ໜຶ່ງລະ 13 ປີ. ຖືວ່າໃຫຍ່ເຕີບແລ້ວເນາະ. ໂດຍ. ຖືວ່າຫາຢູ່ຫາກິນຊ່ອຍກັນໄດ້ແລ້ວ. ໂດຍ ໄດ້. ໂດຍ ບໍ່ບຸນຄິດວ່າເປັນເຮືອນຄົວແລ້ວທີແລກນີ້ ຄິດວ່າເຮືອນຄົວຫຼັງນັ້ນ. ບໍ່. ບໍ່ແມ່ນເນາະ. ໂດຍ. ແຕ່ວ່າຕໍ່ໄຟນຳເພິ່ນຈັ່ງຊີ້ບໍ່? ໂດຍ ຕໍ່ນຳເຂົາເຈົ້າ. ເປັນຍາດກັນບໍ່ ຫຼືວ່າແນວໃດ? ໂດຍ ເປັນຍາດກັນ. ເປັນຍາດທັງພໍ່ທັງແມ່? ທັງພໍ່. ທັງພໍ່. ພໍ່ຂ້ອຍເປັນອ້າຍ ແລະ ຜູ້ນັ້ນເປັນນ້ອງ. ເປັນນ້ອງ ເປັນນ້ອງຂອງພໍ່. ໂດຍ. ແຕ່ວ່ານ້ອງຊິມີກວ່າ. ໂດຍ. ບັດອ້າຍບໍ່ມີຫຍັງ ໂລ່ງຈຶ່ງປຶງເລີຍເນາະ. ໂດຍ. ໜຶ້ງເຂົ້າໜຶ້ງນ້ຳມື້ໜຶ້ງຢູ່ເທິງພຸ້ນບໍ່? ໂດຍ. ຊ່ວງຝົນຕົກນັ້ນເປັນຈັ່ງໃດ? ຊ່ວງຝົນຕົກ ມັນປຽກ. ເປັນຕາຢູ່ຢູ່ບໍ່? ປຽກໝົດເລີຍ. ໂດຍ. ນອນກໍບໍ່ໄດ້. ໂດຍ. ແຕ່ວ່າເຈົ້ານີ້ແມ່ນໜີໄປນອນເຮືອນໝູ່ຢ່າງດຽວເນາະ. ໂດຍ. ຫຼັກໆກໍມີແຕ່ພໍ່ກັບນ້ອງນະ ພາກັນນອນ ໂດຍ ປຽກນີ້ເນາະ. ໂດຍ. ແຕ່ຂ້ອຍຍັງນ້ອຍກໍເຄີຍນອນຢູ່. ນອນຄືກັນເນາະ ເພາະວ່າ ໂດຍ ເຮົາຍັງນ້ອຍເນາະ. ໂດຍ. ພໍອັນໃຫຍ່ມາເປັນສາວແລ້ວກໍຖືວ່າໄປນອນເຮືອນໝູ່ເຮືອນຄູ່ເນາະ. ໂດຍ. ແຕ່ວ່າເສື້ອຜ້າໜ້າແພເອົາໄວ້ພີ້. ໂດຍ. ມີແຕ່ໃສ່ເສື້ອກາງເກງ ໂສ້ງກາງເກງໄປນອນເຮືອນໝູ່ຊື່. ໂດຍ. ກິນເຂົ້າກິນນ້ຳແລ້ວໄປນອນເຮືອນໝູ່ເນາະ. ໂດຍ. ໄກແຕ່ບໍ່ເຮືອນເຈົ້າໄປນອນຫຼັງໃດ? ເຮືອນສາວຫົວ. ເຈົ້າໄປນອນເຮືອນສາວຫົວອີກບໍ່? ໂດຍ. ອໍ ແຕ່ກ່ອນນະກໍນອນເຮືອນລາວ ແລ້ວບັດນີ້ລາວໄປເຮັດວຽກແລ້ວ ເຈົ້າໄປນອນເຮືອນ. ໂດຍ ຍ້າຍບ່ອນ ນອນ ຍ້າຍບ່ອນ. ບັດນີ້ກັບມານອນເຮືອນລາວອີກ. ໂດຍ. ເອົາເນາະ ຈັ່ງໃດຊະເນາະ ມັນບໍ່ມີບ່ອນນອນຈຳເປັນເນາະ. ໂດຍ. ແລະ ອັນພວກດິນພວກດອນນີ້ກໍເປັນຂອງພໍ່ເຈົ້າເລີຍບໍ່? ໝ່ອງ ໂດຍ ຕັ້ງເຮືອນ ມີແຕ່ໝ່ອງຕັ້ງເຮືອນນີ້ແຫຼະ. ອໍ ດິນ ເປັນດິນມູນດິນມັງນະເນາະ. ໂດຍ. ແຕ່ວ່າອັນນີ້ເດ້ ຂໍຂອງນ້າສາວເຮັດ ຂໍເນາະ ຂໍຂອງເຂົາເຈົ້າ ດິນເຂົາເຈົ້າ. ອັນນີ້ໄດ໋. ໂດຍ ເຮັດແຕ່ປູກຜັກ. ຮອດໃສ ຮອດໃສດິນເຈົ້ານີ້? ຮອດບ່ອນ ອັນນີ້. ໂດຍ ແຄມນ້ຳ. ອໍ ໄປຫັ້ນ. ໂດຍ. ອ້ອມໆມານີ້. ໂດຍ ແລ້ວກະຢູ່ຫຼັກຫັ້ນ. ຢູ່ຫຼັກໝ່ອງນີ້ບໍ່? ໂດຍ. ອໍ ພໍໄດ້ອັນນ່າ ຕັ້ງເຮືອນເນາະ. ໂດຍ. ໂດຍ. ແລ້ວອັນພວກອັນນ້ຳໃນເຈົ້າໄວ້ໃສຊະ? ຕັ້ງໄວ້ໃສ? ຢູ່ໃນພຸ້ນບໍ່? ໂດຍ. ອໍ ຕັ້ງມື້ນີ້ບໍ່ໄດ້ເນາະ. ໂດຍ. ຢ້ານມັນຫັກ. ມັນກໍຊິຫັກແລ້ວ. ຢ່າໃຫ້ອັນ ຢ່າຫັນໃຈແຮງເດີ ມັນຊິຫັກເດ້ນີ້ເນາະ. ຈັກມື້ໃດຊິຫັກ. ເນາະ. ໂອ້ຍ ໂດຍ ຜູ້ ເອີຍເນາະ ມີແຕ່ແນວມັດເອົາ ບໍ່ໄດ້ສ້ອມແຊມຫຍັງເລີຍເນາະ. ໂດຍ. ທາງພໍ່ນີ້ກໍສຸຂະພາບບໍ່ຄ່ອຍດີປານໃດຄືກັນບໍ? ໂດຍ. ປັດຈຸບັນນີ້ເປັນໂລກຫຍັງເກາະ? ໂລກເບົາຫວານ. ໂລກເບົາຫວານ. ໂດຍ. ໂອ້ ເບົາຫວານໄອ້ນີ້ບໍ່ ເປັນເບົາຫວານ ຍັງບໍ່ທັນໄດ້ຮ້າຍແຮງບໍ່ ຫຼືວ່າຈັ່ງໃດ? ໂດຍ. ຍັງບໍ່ທັນເຖິງຂັ້ນວ່າໜັກເນາະ. ໂດຍ. ຕ້ອງກິນຢາ. ລາວເກືອບຕາຍ ແຕ່ມີຢາພາອັນນັ້ນ ເຂົາຕົ້ມນ້ຳແລ້ວກະຫຸກໃສ່ຕີນຫັ້ນກະເລີຍຫາຍ. ເຂົາເຄີຍແບບວ່າຈົນຊັອກບໍ່? ໂດຍ. ເພາະມັນຂຶ້ນແຮງເນາະ. ໂດຍ. ແຕ່ວ່າຕອນນີ້ກະຍັງເປັນຢູ່. ໂດຍ. ແຕ່ວ່າ ຍັງເປັນຢູ່ ແຕ່ໄຄໆແດ່. ມັນເວລາມັນຂຶ້ນແຮງນີ້ຄືຊັອກເລີຍແຫຼະ ເບົາຫວານນີ້ນະ. ລົງຫຼາຍກໍບໍ່ໄດ້ ຂຶ້ນແຮງກໍບໍ່ໄດ້ເນາະ. ໂດຍ. ຜູ້ໜຶ່ງນ້ອງຫຼ້າອີ່ພໍ່ຂ້ອຍກໍເສຍໄປແລ້ວ ເປັນເບົາຫວານຄືກັນ. ບັດນີ້ມາພໍ່ກໍຊິເປັນໂລກເບົາຫວານອີກ. ໂດຍ. ມັນຕາມແບບວ່າ ຕາມອັນນີ້ເນາະ ຕາມແບບທາງຍາດມາແບບດຽວກັນນະ. ຄືທາງຍາດ ຄືເວົ້າງ່າຍຄືທາງບ່າວບຸນນີ້ກະ ທາງຍາດບ່າວບຸນນີ້ຕາຍມີແຮງກະມີແບບຕາມກັນມາ ຍາດພີ່ນ້ອງນະ. ແບບດຽວກັນເລີຍ ສີ່ຫ້າຄອບຄົວມີແຕ່ແບບດຽວກັນເນາະ. ແຕ່ວ່າມັນເປັນແບບວ່າເປັນສາຍທີ່ວ່າແບບຕາມກັນມາຫັ້ນນະ. ຟືນໄຟກໍແມ່ນຕໍ່ນຳເພິ່ນເນາະ. ໂດຍ. ແຕ່ນ້ຳນີ້ແມ່ນນ້ຳເຊຢ່າງດຽວ. ໂດຍ. ເຈົ້າກໍກິນນ້ຳເຊນີ້ເຫລອ? ໂດຍ. ມັນໃສຢູ່ບໍ່ຕອນນີ້ນະ? ໃສຢູ່. ໄຄແດ່ບໍ່? ໂດຍ. ແຕ່ຢ້ານເວລາມັນຝົນຕົກແລ້ວກະຂີ້ຝຸ່ນ. ແຕ່ວ່າຊ່ວງຝົນນີ້ເຮົາບໍ່ໄດ້ໂຕ່ງເອົານ້ຳນີ້ບໍ່ກິນ? ໂຕ່ງ. ໂຕ່ງຢູ່. ໂດຍ. ເວລາຝົນຕົກແລ້ວກໍໂຕ່ງນ້ຳຝົນເອົາໄປກິນ. ເວລາຝົນຕົກ ຄືວ່ານ້ຳນີ້ກໍເປັນຂີ້ໝ້ຽງຈ້ຳເນາະ. ໂດຍ. ໂຄງຫຼັງຄາລາວກໍລະພຸ້ນ. ໂອ້ຍເນາະ ເບິ່ງ ຂໍສ່ອງເບິ່ງກ່ອນ. ໂອ້ຍ ໂອ້ຍ ຢ້ານມັນຫັກເດ້ພີ່ນ້ອງເອີຍເນາະ. ສ່ອງເບິ່ງກ່ອນ. ພຸ້ນເນາະ ຂີ້ຕະໄພເນາະ. ໂດຍ. ກະຕຸກນ້ຳບໍ່ນະ ອັນດຳໆນະ? ໂດຍ. ມັນ ອັນວ່າມັນເຂົ້າສະໜິມເນາະ. ໂດຍ. ມັນອັນວ່າອັນນັ້ນເດ້ ນ້ຳມັນແດງເນາະ. ໂດຍ. ກະຕຸກນ້ຳເລີຍເຂົ້າສະໜິມ. ເຂົ້າບໍ່ນັ້ນນະ? ຮະ? ບໍ່. ເອົາປົກອີ່ຫຍັງ? ເຂົ້າມີແຕ່ກະສອບໜຶ່ງ. ບໍ່? ໂດຍ. ບໍ່ໄດ້ເຮັດໄຮ່ບໍ່? ບໍ່. ຮະ? ບໍ່ມີດິນເຮັດ. ບໍ່ມີເຮັດເລີຍ. ເຮັດຂໍນຳນ້າສາວເຮັດ. ບໍ່ໄດ້ເຮັດຊ້ຳບໍ່ ຫຼືວ່າໄດ້ເຮັດຢູ່? ບໍ່ ບໍ່ໄດ້ເຮັດ. ບໍ່ມີດິນເຮັດ ເລີຍກະເຮັດນຳນ້າສາວ. ແລ້ວເຮົາບໍ່ໄດ້ເຮັດຊີ້ ແລ້ວເຮົາແຕ່ລະປີເຮົາເອົາເຂົ້າໃສສະກິນ? ໄປຊ່ອຍນ້າສາວ ເຂົາກໍໃຫ້. ເພິ່ນໃຫ້ເທື່ອລະຈັກເປົາ? ຄັນບາງເທື່ອຫຼາຍກະເຂົາໃຫ້ຢູ່ສອງກະສອບ ສາມກະສອບ. ບາງເທື່ອບໍ່ມີກະແລ້ວ. ແລ້ວກະໄປຮັບຈ້າງເອົາ. ໂດຍ ທີ່ວ່າເປັນເສົາຫຼັກນີ້ໃນເຮືອນນີ້ ໃຜເປັນຄົນອັນທີ່ວ່າຫາແບບປະຈຳວັນເລີຍນີ້? ຂ້ອຍນີ້ແຫຼະ. ເພາະວ່ານ້ອງນີ້ກໍຍັງນ້ອຍເນາະ. ໂດຍ. ພໍ່ນີ້ກໍບໍ່ຄ່ອຍແຂງແຮງແມ່ນບໍ່? ໂດຍ. ກໍຊິບໍ່ເຕັມທີ່ເນາະ. ໂດຍ. ໂດຍ ໂດຍ. ເປັນໃດເນາະ ຄົນເຖົ້າ ລາວຈັກປີແລ້ວນະ? ໄດ້ແລ້ວປະມານ 50 ປີ 60 ປີ ປະມານນັ້ນແຫຼະ. ກວ່າ ເພາະວ່າຄົນບ້ານເຮົານີ້ອາຍຸບໍ່ຫຼາຍ ແຕ່ວ່າເຖົ້າໄວເດ້. ໂດຍ. ເນາະ ເພາະວ່າເຮົາສູ້ວຽກຫຼາຍ ມັນກະຊິເຖົ້າໄວກວ່າຄົນຢູ່ໃນເມືອງ. ເພາະເຮົາເຮັດວຽກໜັກແລ້ວມັນຊິເຖົ້າໄວຢູ່ແລ້ວເນາະ. ເນາະ ສະພາບທາງຂຶ້ນກໍນີ້ແຫຼະເນາະ. ຊຸດໂຊມ ຫຼາຍຟ້າຫຼາຍປີແລ້ວເນາະ. ໂດຍ. ຕັ້ງແຕ່ແມ່ຍັງເນາະ ເຮືອນຫຼັງເນາະ. ໂດຍ. ໂດຍ ກໍຖືວ່າໜັກໜ່ວງຢູ່ເນາະ ເຮືອນລາວກໍໄດ້ ເພາະວ່າມັນຫຼາຍປີແລ້ວເນາະ. ໂດຍ. ອັນນີ້ປ້າໂຕເນາະ ນ້ຳຂຶ້ນແມ່ນຖ້ວມໝົດເລີຍແຖວນີ້. ໂດຍ ຖ້ວມໝົດ. ມັນຂຶ້ນປະມານຈັກມື້? ຮອດອາທິດປະມານນັ້ນ. ອັນມັນຂຶ້ນສູງນີ້ແຫຼະ. ໂດຍ. ເພາະວ່າເຊນີ້ມັນມາແຕ່ຫວຽດພຸ້ນເນາະ. ໂດຍ. ອໍ ມາ ນ້ຳມັນກິນນ້ຳເຊ ສະແດງວ່າຄົນແຖວນີ້ກໍກິນນ້ຳເຊເບິດເລີຍນະ ໃນບ້ານເນາະ. ໂດຍ. ກໍມີນ້ຳເຈາະ ເຂົາກໍກິນນ້ຳເຈາະ. ແຕ່ວ່ານ້ຳເຈາະແຖວນີ້ນະ ມີເຮືອນໃດຈະມີແຖວນີ້? ມີເຮືອນນີ້ ແລ້ວກໍມີເຮືອນໂຕເຂົາເຮັດດອງ. ເວົ້າງ່າຍມີແຕ່ຜູ້ມີຊື່ນະຈັ່ງໄດ້ເນາະ. ໂດຍ. ເພາະວ່າມັນເຈາະມັນກໍຄ່ອນຂ້າງແພງຄືວ່າແຫຼະ ເພາະວ່າມີແຕ່ 18 19 ລ້ານຊີ້ເນາະ. ໂດຍ. ບັດນີ້ມັນ ຄົນເຮົາມັນຫາເງິນບໍ່ໄດ້ເນາະ. ໂດຍ. ຍາກຢູ່ໃດ໋ ເພື່ອຊິໄດ້ນ້ຳນີ້ກໍໄດ້ ແຕ່ຢູ່ບ້ານນີ້ມັນບໍ່ແພງປານນີ້ ເພາະວ່າມັນບໍ່ໄດ້ເຈາະເຄື່ອງໃຫຍ່ເດ້. ໂດຍ. ເຈາະເຄື່ອງນ້ອຍ ແຕ່ແຖວນີ້ນະ ມີແຕ່ເຄື່ອງໃຫຍ່ບໍ່ໄດ້ບໍ່ ເພິ່ນເຈາະແຖວນີ້ນະ? ໂດຍ. ເນາະ ເອົາ ກະມື້ນີ້ກະຊິໄປພຸ້ນແຫຼະເນາະ ໄປຊ່ອຍງານເພິ່ນພຸ້ນແຫຼະເນາະ. ໂດຍ. ເພິ່ນຊິຂ້າງົວຈັກໂມງຊັ້ນມື້ນີ້? ປະມານ 1 ໂມງ ປະມານນັ້ນ. 1 ໂມງຕອນຄືນ. ໂດຍ. ແລະ ມາແລງໄດ້ຈັ່ງກາງໂຕະກາງນັ້ນເນາະ. ໂດຍ. ເລີ່ມແລ້ວມາແລງ ໂຕ ພີ່ນ້ອງເອີຍ ເບິດມື້ແລ້ວມື້ອື່ນນີ້ເນາະ. ໂດຍ. ເປັນພີ່ນ້ອງ ເປັນພີ່ນ້ອງກັນແລ້ວກໍຊ່ອຍຄືກັນ. ໄປຊ່ອຍງານເພິ່ນເນາະ. ໂດຍ. ນັ້ນແຫຼະເນາະ ເພິ່ນກໍມາຄັ້ງແລກເນາະ ມາເບິ່ງ ບໍ່ຮູ້ວ່າເຮືອນລາວຢູ່ນີ້ ແຕ່ຄິດວ່າຢູ່ພຸ້ນ ບໍ່ເຄີຍເຂົ້າມາເທື່ອ. ກໍຖືວ່າໜັກໜ່ວງຢູ່ເນາະ ແຕ່ວ່າຜັກນີ້ກໍແມ່ນເອົານ້ຳເຊມາໄດ້ມາຫົດເນາະ. ໂດຍ. ໄປຕັກເອົາແລ້ວກໍຫົດ. ເຮົາຄືບໍ່ປູກຢູ່ຮິມເຊເນາະ? ຢ້ານນ້ຳຖ້ວມ. ເອົ້າ ມັນຊິເບິດນ້ຳ ເບິດໜ້າຝົນແລ້ວບໍ່ແມ່ນບໍ່? ແມ່ນຢູ່ ແຕ່ບາງເທື່ອຝົນມາກະນ້ຳຂຶ້ນ ເຂົາປ່ອຍເຂື່ອນຢູ່ໃນຫວຽດອັນນີ້. ບາງເທື່ອກໍ ບາງເທື່ອເບິດໜ້າຝົນມັນກໍມາແບບຂຶ້ນຄືກັນບໍ່? ໂດຍ. ແລ້ວເພິ່ນປ່ອຍເຂື່ອນນະ. ໂດຍ. ເວົ້າງ່າຍນ້ຳມັນບໍ່ເຄີຍລົດນະເນາະ. ໂດຍ. ມີແຕ່ວ່າເວລາເຂົາປ່ອຍອອກມາມັນຂຶ້ນອີກ. ໂດຍ. ໄດ້ຫາປູກແຖວນີ້ເນາະ ພໍໄດ້ໃສ່ຈຸໃສ່ແຈ່ວໄດ້ນີ້. ເນາະ ນີ້ໄດ໋ ບັນຍາກາດມື້ນີ້ຄືພໍດີຢູ່ຢູ່ ພີ່ນ້ອງເອີຍ ບໍ່ໜາວປານໃດເນາະ. ໄປໆ ຊະ ອັນນີ້ກໍ ໂອ້ຍ ແນວຝົນຟ້າພຸ້ນເດ້ນີ້ ເນາະ. ອຸປະກອນຫາກິນກະບໍ່ໄດ້ໃສ່ບໍ່? ປະແລ້ວບໍ່ ອັນນັ້ນນະ? ໃສ່ເວລາປະມານເດືອນ 4 ເດືອນ 5. ຍາມເດືອນ 4 ເດືອນ 5 ກໍໃສ່. ໂດຍ. ມັນຄືເປັນແບບວ່າຄືຊິໜີບເອົາແທ້ບໍ່? ຄືເຮັດເປັນແບບໃດ ແປກໆເນາະ. ເຂົາຍົກຂຶ້ນແລ້ວກໍເຂົາໃສ່ກ້ອນຫີນ ແລ້ວເວລາເຂົາປາເຂົ້າແລ້ວ ມັນຊິລັ່ນລົງ. ໂດຍ ລັ່ນລົງ. ແປກໆເນາະ. ມື້ນີ້ໄດ້ຫຍັງກິນແດ່ ຢູ່ໃນກິນມື້ນີ້? ມີບ່າວບຸນສາລະວັນ ແລ້ວກະບ່າວຈັນຊື້ມາປີ້ງໄກ່. ໂດຍ ໂດຍ ເພິ່ນເຂົ້າມາແລ້ວເນາະ. ໂດຍ. ໄປຊະ ບ່າວບຸນກໍຊິໄປຫາເບິ່ງໝີ່ມາພໍໃຫ້ໄດ້ຕົ້ມເດີ. ໂດຍ. ຕົ້ມກິນແຊບໆກັບພໍ່ກັບນ້ອງເດີ. ໂດຍ. ດຽວຖ້າຈັກຄາວພີ່ນ້ອງເອີຍ ໄປກ່ອນ ຄ່ອຍຍ່າງລົງກ່ອນ ຢ້ານກັນໄດລາວຫຼຸດນະ. ນ້ຳໜັກຍັງຫຼາຍຢູ່ດຽວນີ້ ຫຼາຍແລ້ວນີ້ 70 ປາຍເລີຍເນາະ 76 ຈັກບາດ. ໂອ້ ໂອ້ ໂອ້ຍ ບໍ່ຖືກຄັນມັນ ມັນທາງໂພດ. ໂອ້ຍເນາະ ເອົາ ດຽວມາ ເອົາເນາະ ລະດັບນ້ຳເພິ່ນກໍໄດ້ ໂອ້ຍ ສູງອີ່ຫຼີເນາະ. ອັນນີ້ໃຜຈະມາຕັ້ງໃສ່ ຕິດໃສ່ນີ້? ທີ່ພໍ່ຕັ້ງ. ມັນຂຶ້ນຮອດພີ້ອີ່ຫຼີບໍ່? ໂດຍ. ອໍ ເຮືອນນີ້ກໍບໍ່ໄດ້ເຫັນເລີຍ ມີແຕ່ຢູ່ຂ້າງ ໆ ບໍ່ເຫັນເລີຍ? ໂດຍ ມີແຕ່ເຫັນແຕ່ນັ້ນ. ຂຶ້ນຖ້ວມຫຼັງຄາເລີຍເດ້ໂຕນີ້ເນາະ. ໂດຍ. ມັນຕ່ຳແດ່ບັດເນາະ. ໂດຍ. ເພາະວ່ານ້ຳມັນຂຶ້ນພີ້ເດ້ ບໍ່ໄດ້ນອນເລີຍເນາະ. ໂດຍ. ແຖວນີ້ກໍເທິງແລ້ວເນາະ. ຈຳເຮັດກໍຕ້ອງເຮັດສູງເນາະ. ໂດຍ. ສ່ຳນັ້ນກໍບໍ່ຖ້ວມດອກເນາະ ຕົວທາງນີ້. ໂດຍ. ວິດຢູ່ຕົວນະ ຫາກແຕ່ວ່າມັນດົນໆເນາະ ມັນກໍບໍ່ພໍ້ເລື້ອຍເນາະ. ໂດຍ. ຕັ້ງແຕ່ປີ 2019 ອັນນີ້ກໍປີ 2025 ນະພີ່ນ້ອງເນາະ. ເອົາໆ ມີແຕ່ໝີ່ຫັ້ນລະເດີ. ໂດຍ. ພໍໄດ້ຕົ້ມເດີ. ຕົ້ມແລງເນາະ. ໂອ້ ໝາກຂາມຄືດົກແທ້ກົກນີ້ບໍ່? ໝາກຂາມຫວານບໍ່? ບໍ່. ເປັນຕາຢາກແທ້ນີ້ພີ່ນ້ອງເອີຍເນາະ. ໂອ້ ຄວາມອັນວ່າດົກມັນນະ. ຂໍລາວກ່ອນຈັກໝາກພີ່ນ້ອງເອີຍເນາະ. ໂດຍ. ໄປຊະເນາະ ມີແຕ່ບ່າວບຸນກໍຊິລ່ຳລາເລີຍເດີ. ໂດຍ. ຢູ່ດີມີແຮງ ພໍ້ກັນໃໝ່ຫັ້ນເນາະ. ສະບາຍດີ ສະບາຍດີເນາະ ສູ້ໆ. ໄປ ໄປ ພີ່ນ້ອງເອີຍ ໄປຊະພີ່ນ້ອງເນາະ. ສຳລັບຄລິບນີ້ກໍລ່ຳລາເລີຍເດີພີ່ນ້ອງເນາະ. ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າຕິດຕາມຮັບຊົມເນາະ. ມາຫາທາງນ້ອງບຸນຄັ້ງແລກພີ່ນ້ອງເອີຍເນາະ. ໂອ້ ໂລ່ງດີເນາະ ເນາະ. ໄປຊະພີ່ນ້ອງ ໄປແລ້ວ. ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ. ບາຍບາຍ.